ຫຼັງຈາກສະຖານະການນ້ຳຖ້ວມຢູ່ຫຼວງນ້ຳທາໄດ້ຫຼຸດລົງ, ດຽວມື້ນີ້ຊິມາອັບເດດສະຖານະການລ່າສຸດເນາະ, ຄັ້ງວັນທີ 16 ເດືອນ 9 2024 ໃຫ້ເບິ່ງວ່າມັນຊິມີຄວາມເສຍຫາຍໜ້ອຍຫຼາຍສ່ຳໃດ. ແຕ່ວ່າໂຕຊິເອົາມາໃຫ້ເບິ່ງນີ້ແມ່ນເສັ້ນທາງແຕ່ເມືອງນ້ຳທາຫາເມືອງລາແລເນາະ, ແລ້ວເຮົາມາເບິ່ງກັນວ່າມັນຊິມີຄວາມເສຍຫາຍໜ້ອຍຫຼາຍສ່ຳໃດ. ດຽວເຮົາມາເລີ່ມເບິ່ງຕັ້ງແຕ່ສາມແຍກເມືອງຫຼວງນ້ຳທາຫາເມືອງນາແລເລີຍເນາະ. ຈຸດທີ່ຈະເອົາມາໃຫ້ເບິ່ງອາດຈະເປັນຈຸດທີ່ມັນເສຍຫາຍໜັກໆຫຼາຍກວ່າ, ອາດຈະບໍ່ເອົາມາໃຫ້ເບິ່ງໄດ້ໝົດເສັ້ນເນາະ, ຈະເອົາມາໃຫ້ເບິ່ງເປັນບາງຈຸດທີ່ວ່າມັນເສຍຫາຍຫຼາຍສ່ຳນັ້ນຊື່ໆເນາະ. ດຽວເຮົາໄປເລີ່ມເບິ່ງກັນເລີຍເນາະ. ໂຕທີ່ເຮົາເຫັນນີ້ ບ້ານພັກອັນນີ້ກໍຖ້ວມຄືກັນເນາະ. ເຮົາເບິ່ງໃນກ້ອງອາດຈະບໍ່ເຫັນດີ ແຕ່ວ່າມັນຖ້ວມຮອດປ່ອງຢ້ຽມພຸ້ນເນາະ ອັນນີ້ເນາະ. ກ້ອງນີ້ມັນອາດຈະມົວໆໜ້ອຍໜຶ່ງ ຕອນເຊົ້ານີ້ມັນມີນ້ຳໝອກເນາະ, ເລີ່ມມີໝອກເຂົ້າມາແລ້ວ ເລີ່ມຊິເຂົ້າໜາວແລ້ວເນາະ. ໂຕນີ້ເນາະ ສະພາບເສັ້ນທາງແຕ່ເມືອງນາແລ ບໍ່ແມ່ນ ແຕ່ເມືອງຫຼວງນ້ຳທາຫາເມືອງນາແລເນາະ. ຕອນທຳອິດນີ້ກໍຈະດີໆຢູ່ເນາະ ເພາະວ່າມັນໄດ້ຜ່ານການປູຢາງໄປຮຽບຮ້ອຍແລ້ວເນາະ. ເຫັນບໍ່ ແລວນ້ຳຖືວ່າມາແຮງເຕີບເນາະ ກວ້າງເຕີບເນາະ ແລວນ້ຳນີ້ນະ. ຖືວ່າຕອນທຳອິດນີ້ແມ່ນສະພາບນີ້ຍັງດີຢູ່. ດຽວເຮົາເບິ່ງໄປເລື້ອຍໆເນາະ. ອັນນີ້ເປັນຈຸດໆໜຶ່ງເນາະ ທີ່ວ່າມັນເຈື່ອນຫຼາຍ ທາງເຈື່ອນ ແລ້ວກໍມີເສົາໄຟຟ້າ ສາເຫດທີ່ວ່າໄຟຟ້າດັບກໍນີ້ແຫຼະເນາະ ເສົາມັນກໍເຈື່ອນໄປຕາມທາງນີ້ແຫຼະ. ຈຸດນີ້ນີ້ມັນຢູ່ຈຸດທີ່ກິໂລແມັດທີເທົ່າໃດ ເຮົາກໍບໍ່ແນ່ໃຈຄືກັນເນາະ. ອັນນີ້ເນາະ ເສົາໄຟມັນເຈື່ອນລົງຫຼາຍເລີຍ ອັນນີ້ຫັ້ນນະ ເຫັນບໍ່? ແລ້ວກໍຍັງມີເສົາໄຟທີ່ວ່າອຽງຫຼາຍເນາະ ອຽງເນີງຫຼາຍ. ແລ້ວເຮົາໄປເບິ່ງອີກເນາະ ອັນນີ້ ຈຸດນີ້ຈະເປັນຈຸດທີ່ວ່າໜັກໆເລີຍ ໜັກໆເລີຍກໍແມ່ນຈຸດນີ້ນີ້ແຫຼະເນາະ ເຈື່ອນລົງຫຼາຍເລີຍ ກາຍບ່ອນທີ່ເຂົາເຈົ້າຂົບຫີນຫັ້ນເນາະ ເຫັນບໍ່? ລົງຫຼາຍເສົາເລີຍຈຸດນີ້ນະ. ໄຟຟ້ານີ້ກໍຄືຊິດັບຫຼາຍເຕີບແລ້ວເນາະ. ວິດີໂອນີ້ຖ່າຍມື້ວັນທີ 16 ເດືອນ 9 ເນາະ ມື້ວັນຈັນເນາະ ນະ ຖືວ່າເສຍຫາຍຫຼາຍເຕີບເລີຍ ເສົາໄຟຟ້າກໍລົງຫຼາຍເຕີບເລີຍ. ດຽວເຮົາເບິ່ງໆໄປຍັງມີອີກ ເຫັນບໍ່ ເສົາໄຟຟ້າເນາະ. ໂອ້ ຖືວ່າໜັກໜ່ວງ ໜັກໜ່ວງປີນີ້ນະ. ອັນນີ້ກໍນ້ຳກໍເລີ່ມແຫ້ງລົງໜ້ອຍໜຶ່ງແລ້ວນະ. ແລ້ວຈຸດນີ້ເປັນຈຸດທີ່ວ່າແມ່ນຫຍັງວ່າ ເອີ້ນວ່າແກ້ງງົວນະເນາະ. ອັນນີ້ເປັນແບມບູຫຼວງນ້ຳທາຫັ້ນນະ ຈຸດທີ່ວ່າເຂົາເຈົ້າສ້າງໃໝ່ ຈຸດເຊັກອິນ ຈຸດນັ່ງຊິວນີ້ກໍໄຫຼໄປຕາມນ້ຳເລີຍ ບໍ່ເຫຼືອເລີຍ ເຫຼືອແຕ່ຕູບຈັກຕູບໜຶ່ງທີ່ວ່າມັນຢູ່ຕິດຮິມທາງຫັ້ນເນາະ. ສ່ວນວ່າໂຕອັນທີ່ວ່າອາຄານ ຫຼືວ່າໂຕຕູບໃຫຍ່ມັນຫັ້ນນະ ໄຫຼໄປນຳນ້ຳແລ້ວເນາະ ບໍ່ເຫັນແລ້ວເນາະ. ນີ້ເນາະ ເຫຼືອແຕ່ສ່ຳນີ້ ຖືວ່າເສຍຫາຍຫຼາຍເຕີບຢູ່ ເຫັນບໍ່? ແລວນ້ຳບັກໃຫຍ່ໆນະ ແລວນ້ຳນີ້ນະ. ແລ້ວມາຮອດບ້ານ ອັນນີ້ເຂົາເອີ້ນບ້ານຫຍັງວະ ບ້ານຫ້ວຍເລືອດເນາະ. ອັນນີ້ກໍເສຍຫາຍໜັກເລີຍເນາະ ເຫັນບໍ່? ຢູ່ແຖວຮິມນ້ຳນີ້ຍັງມີເຮືອນຫຼາຍຫຼັງຢູ່ໃດ໋ ທີ່ວ່າໄຫຼໄປແລ້ວເນາະ. ອັນນີ້ຈະເປັນເຮືອນກໍທີ່ວ່າເຫັນວ່າເນີງຢູ່ເນາະ ເຫຼືອແຕ່ເຮືອນຈັກຫຼັງໜຶ່ງເນາະ ທີ່ວ່າຢູ່ຕິດທາງ. ບໍ່ຮູ້ວ່າບ້ານນີ້ໄດ້ຮັບການຊ່ວຍເຫຼືອແລ້ວຫຼືບໍ່ເນາະ ແຕ່ຄິດວ່າໜ້າຈະຍັງເທື່ອເນາະ ເພາະວ່າບ້ານນີ້ຢູ່ໄກຈາກຕົວແຂວງນີ້ປະມານ 16 ຫຼັກນີ້ໄດ້ຢູ່ເນາະ 16 ຫຼັກ. ແຕ່ວ່ານ້ຳມັນຍັງຫາຫຼຸດຢູ່ເນາະ ນ້ຳມັນຍັງຫາຫຼຸດລົງ ອາດຈະບໍ່ໄດ້ຮັບການຊ່ວຍເຫຼືອເທື່ອເນາະ ອາດຈະຍັງເຂົ້າມາບໍ່ເຖິງເທື່ອ ເພາະວ່າຕອນນັ້ນຫັ້ນ ນ້ຳມັນຍັງຫຼາຍຢູ່ຫັ້ນນະເນາະ. ແລະຈຸດນີ້ ໂອ້ ຈຸດນີ້ນີ້ກໍແມ່ນໜັກເຕີບ. ອໍ ຈຸດນີ້ນີ້ລະ ຈຸດນີ້ທີ່ວ່າກາຍບ້ານຫາດຍອງເນາະ ຈຸດນີ້ເນາະ. ຈຸດນີ້ເຫັນບໍ່ ໂຕນີ້ກໍທາງເຈື່ອນ ແລ້ວກໍເສົາໄຟຟ້າກໍເຈື່ອນລົງຫຼາຍເຕີບເລີຍ. ສາເຫດທີ່ວ່າໄຟຟ້າດັບ ແລ້ວກໍຍ້ອນແນວນີ້ແຫຼະເນາະ ເຫັນບໍ່? ບໍ່ແມ່ນແຕ່ຢູ່ເມືອງເນາະ ຢູ່ແຂວງກໍດັບຄືກັນ ຊ່ວງນ້ຳຖ້ວມ. ເຈື່ອນຫຼາຍ ເຈື່ອນຫຼາຍ ໄດ້ຮັບຄວາມເສຍຫາຍຫຼາຍ ເຫັນບໍ່? ນີ້ ຊິຊູມໃຫ້ເບິ່ງ ເຫັນບໍ່ ເສົາໄຟ. ໂອ້ ໜັກໜ່ວງ ໜັກໜ່ວງ ກໍທຸກຍາກອີກໜຶ່ງ ຊ່ວງນີ້ ຊ່ວງໜ້າຝົນ. ປີນີ້ຖືວ່າເປັນປີທີ່ວ່າໜັກທີ່ສຸດຂອງຫຼວງນ້ຳທາເລີຍແຫຼະເນາະ ຖືວ່າບໍ່ເຄີຍເຫັນຈັ່ງນີ້ຈັກເທື່ອເນາະ. ອັນນີ້ຜ່ານມາເນາະ ຫຼັງຈາກນັ້ນກາຍມາ ມໍ່ໆຈະຮອດບ້ານສິນອຸດົມ ອັນນີ້ເນາະ ເສົາໄຟ ເຫັນບໍ່ ເສົາໄຟຫັກຫຼາຍເສົາເຕີບຢູ່ນະ ຍັງຢູ່ຕິດ ຍັງຢູ່ກາງທາງເລີຍອັນນີ້ນະ. ມື້ວັນທີ 16 ເນາະ ຫຼືວ່າມັນອາດຈະຫັກຊ່ວງລ່າສຸດນີ້ບໍ່ ຫຼືວ່າເຮົາກໍບໍ່ແນ່ໃຈເນາະ ເພາະວ່າເຮົາມາມື້ວັນຈັນນີ້ຈະເຫັນເລີຍ. ອັນນີ້ເປັນທົ່ງນາບ້ານພູປາດເນາະ ມໍ່ໆຊິຮອດເມືອງນາແລແລ້ວ. ໄຄແຕ່ທົ່ງນານີ້ບໍ່ຖ້ວມເນາະ ເຂົ້ານີ້ເລີ່ມຖອນຮວງແລ້ວ ເຫັນບໍ່? ງາມເນາະ ງາມຫຼາຍເຕີບ. ມັນຈະມີຖ້ວມຢູ່ປາຍມັນໜ້ອຍໜຶ່ງ ແຕ່ຖ້າເບິ່ງເນຍ ມັນຈະມີອັນໂຕ ເຫັນບໍ່ ໂຕເຫຼືອງໆຫັ້ນເນາະ ມັນຈະມີນ້ຳພັດເຂົ້າໃນຫັ້ນໜ້ອຍໜຶ່ງ. ອັນນີ້ຈະເປັນແມ່ນ້ຳບ້ານມົກຈົງ ແມ່ນ້ຳທາເນາະ ເຫັນບໍ່ ນ້ຳຂຶ້ນ ແລະ ແລ້ວແນ ລົດນ້ຳມັນນີ້ກໍຍັງຂຶ້ນບໍ່ໄດ້ເທື່ອ ຍັງຄາຢູ່ນີ້ຢູ່ ມໍ່ໆຈະຮອດບ້ານສາງອາກ ແມ່ນບໍ່ເນາະ ບໍ່ແນ່ໃຈ ເຫັນບໍ່ ລົດນ້ຳມັນນີ້ລົງຂ້າງທາງເລີຍ ແລ້ວທາງບາງຈຸດນີ້ວ່າ ອັນນີ້ກໍແມ່ນແມ່ນ້ຳທາທີ່ວ່າມັນຖ້ວມຮອດເນາະ ຈະມີຂີ້ຕົມ ຂີ້ດິນ ຂີ້ໂລ້ນີ້ຫຼາຍເຕີບ ລົດຈັກກໍອາດຈະເອົາຍາກໜ້ອຍໜຶ່ງ ອາດຈະມື່ນ ອາດຈະໄປມານີ້ຄ່ອຍລະວັງເນາະ ອາດຈະມີສອງສາມຈຸດປະມານນີ້ແຫຼະ ໂຕທີ່ວ່າມັນຂີ້ຕົມຫຼາຍໆ ບ່ອນທີ່ວ່ານ້ຳຖ້ວມຫັ້ນນະເນາະ ລົດຈັກກໍອາດຈະທ່ຽວຍາກໜ້ອຍໜຶ່ງ ແຕ່ລົດໃຫຍ່ກໍອາດຈະເອົາໄຄໜ້ອຍໜຶ່ງ ຖືວ່າໜັກໜ່ວງເຕີບ. ສ່ວນວ່າກາຍນີ້ໄປກໍບໍ່ມີຜົນເສຍຫາຍມີຫຍັງຫຼາຍແລ້ວເນາະ ກໍຈະມີປະມານນີ້ທີ່ວ່າມັນໜັກໆ ແຕ່ເມືອງນ້ຳທາຫາເມືອງນາແລເນາະ ໄຟຟ້າກໍຄືຊິຂາດຫຼາຍມື້ເຕີບຢູ່.